ອະນາໄມແລ້ວ ເລີ່ມແລ້ວ. ຈັກມື້ແລ້ວອະນາໄມນີ້ ໄດ້ແລ້ວບໍ່ ສາມ? ໄດ້. ບໍ່ມີຄົນ ມີແຕ່ພໍ່ເຖົ້າແມ່ເຖົ້າ ແລ້ວກໍນາງໄກ່ຊີ ນ້ອງໄກ່ຊີ. ນີ້ບໍ່ ຜູ້ນີ້ບໍ່? ໂດຍ. ສະບາຍດີແດ່. ໂດຍ. ໝູ່ເຮັດເຮືອນນີ້ແມ່ນໝ່ອງນີ້ພີ່ນ້ອງເອີຍ ເພາະວ່າຕອນນີ້ນ້ອງອະນາໄມແລ້ວ. ໂດຍ. ໝ່ອງເຮົາຢືນນີ້ແຫຼະ ງ່າຍໆເນາະ ນີ້ ໝ່ອງນີ້ແຫຼະ. ຊິລ້ຽວໄປທາງລຸ່ມພຸ້ນ ອາດລາດແລ້ວເດ້. ຖ້າລະດູຍາມແລ້ງນີ້ ຍາມດຳນາຫັ້ນ ຍາມດຳນາພຸ້ນ ລ້ຽວໄປທາງພຸ້ນ ພາເຫັນເຂົາເຈົ້າດຳນາອີກ. ນີ້ແຫຼະພີ່ນ້ອງເອີຍ ລາວກໍຈູດອະນາໄມເນາະ ເຂດໜອງສາລີນີ້ ທີມງານເຮົາກະມາເບິ່ງມາຈອບມາອັບເດດຂ່າວສານຄືເກົ່າເດີ ພໍ່ແມ່ພີ່ນ້ອງເອີຍ. ນ້ອງກໍເຂົ້າຢູ່ບໍ່ໂຮງຮຽນ ຫຼືວ່າຂາດ? ຂາດ ອາທິດນີ້ບໍ່ມີໃຜເຮັດນຳພໍ່ເຖົ້າແມ່ເຖົ້າ. ອໍ ຂາດຫຼາຍມື້ແລ້ວບໍ່? ຈັກມື້ແລ້ວຂາດໂຮງຮຽນນະ? ຕັ້ງແຕ່ວັນຈັນແລ້ວ. ຕັ້ງແຕ່ວັນຈັນ. ໂດຍ. ໂອ້ ນີ້ກະ ທິດໜຶ່ງ ທິດໜຶ່ງແລ້ວໄດ໋ນີ້ ເພື່ອເຕີມພະລັງໃຫ້ລາວ ເພາະວ່າໃກ້ຊິເສັດແລ້ວເນາະ. ງ່າຍໆກໍຄືເອົາບ້ານນ້ອງເດີມໃຫ້ເສັດກ່ອນ ແລ້ວຈຶ່ງມາຕໍ່ທີ່ບ້ານນ້ອງສາລີ. ເພາະວ່າທາງບ້ານນ້ອງນີ້ກະ ນ້ອງກໍອັບເດດຄືກັນພີ່ນ້ອງເອີຍ. ນ້ອງກໍເກັບ ນ້ອງກໍຈູດ ນ້ອງກໍອະນາໄມເນາະ ງ່າຍໆ. ໂຕເນາະ ພາບບັນຍາກາດດ້ານທາງບ້ານນ້ອງສາລີ ພີ່ນ້ອງເອີຍ. ມື້ນີ້ກະມີຂອງຝາກຂອງຕ້ອນມາໃຫ້ນ້ອງເພິ່ນເນາະ. ກ່ອນອື່ນກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເບົາໂກຊົນນະບົດ ສປປ ລາວ ພີ່ນ້ອງເອີຍ. ໂຕ ນີ້ ສອງອ້າຍນ້ອງອີກແລ້ວ. ສະບາຍດີແດ່. ໂດຍ ສະບາຍດີເບິດສຸຜູ້ສຸຄົນ. ສະບາຍດີເດີ. ເປັນຢູ່ບໍ່? ຍັງຄືເກົ່າພີ່ນ້ອງເອີຍ. ໂຕ ຜູ້ນີ້ເປັນອ້າຍບໍ່ ຫຼືເປັນນ້ອງຜູ້ນີ້? ເປັນນ້ອງ. ເປັນນ້ອງ. ໂດຍ. ມາຢູ່ກັບນ້ອງສາລີຄືເກົ່າພີ່ນ້ອງເນາະ. ໂດຍ. ດົນແລ້ວທີ່ວ່າບໍ່ໄດ້ມາຢ້ຽມຢາມເພິ່ນ ປະມານໄດ້ແຫຼະ 4-5 ມື້ ບໍ່ໄດ້ມາຢ້ຽມຢາມເພິ່ນທາງນີ້. ໄດ້ມ້ຽນແລ້ວບໍ່ອັນນະຫັ້ນ? ມ້ຽນ. ມ້ຽນລະ ຈູດລະ ກຳລັງຈູດ. ເອົານີ້ກ່ອນ ປາທູກ່ອນ. ມາໃຫ້ປາທູໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ. ເພາະວ່າຕອນນັ້ນເຮົາໄປຫາແນວກິນເນາະ ຫາແນວຢູ່ແນວກິນພີ່ນ້ອງເອີຍ. ໂດຍ. ໂຕ ແລ້ວກະເຮົາໄປມື້ນັ້ນກັບນ້ອງຮານເນາະ ແມ່ນບໍ່? ໂດຍ. ທາງຫຼັງກະນອກເຈົ້າວ່ານະ? ໂດຍ. ອໍ ໃຊ່ແຫຼະ ຜູ້ຝາແຝດພຸ້ນນີ້ບໍ່? ແມ່ນແລ້ວເນາະ. ແມ່ນ. ນີ້ໆ ພຸ້ນນີ້ ນີ້ ເປັນຝາແຝດພີ່ນ້ອງເອີຍ. ໂດຍ. ສອງອ້າຍນ້ອງ ຜູ້ນີ້ເປັນນ້ອງບໍ່? ໂດຍ. ອໍ ຜູ້ນີ້ກັບຜູ້ນັ້ນບໍ່? ຍັງມານີ້ເບິ່ງ ເອີ້ນລາວມານີ້ເບິ່ງ. ເຈນ ເຮັດດອກ ເຈນ. ເອີ ອູ້ ແຮງສຸດຍອດເລີຍພີ່ນ້ອງເອີຍ ແຮງເທ່ຈັດ ສອງອ້າຍນ້ອງ. ໂດຍ. ນີ້ໆ ສອງອ້າຍນ້ອງລາວ. ຜູ້ໜຶ່ງເປັນອ້າຍ ຜູ້ໜຶ່ງເປັນນ້ອງ ພີ່ນ້ອງເອີຍ. ມາທາງນ້ອງສາລີຄືເກົ່າເນາະ. ໂດຍ. ມື້ນັ້ນເຮົາໄປຫາຜັກກູດ ເຮັດຫຍັງໄດ້ກິນຫັ້ນ? ເຮັດແນວໃດກິນມື້ນັ້ນ ຜັກກູດນະ? ຕົ້ມ. ຕົ້ມບໍ່? ໂດຍ. ກັບຜັກນອກເນາະ. ໂດຍ. ຜັກນອກກໍໄດ້ພີ່ນ້ອງ ໄປກັບນ້ອງຮານເນາະ. ໂດຍ. ນ້ອງມ້ຽນລະບໍ່ໄມ້ຢູ່ຫັ້ນ? ແມ່ນລະ. ໂດຍ. ອະນາໄມນະ ກຳລັງຈູດ. ຈູດຢູ່ບໍ່ ມື້ໃດແດ່ ຈັກຄົນເມຍ? ກະມີອັນນ້ອງແກ້ວສີ ນ້ອງຮັນບໍ່ໄດ້ໄປ ລາວໄປວຽກ. ນ້ອງກັບເຂົ້າໂຮງຮຽນຢູ່ບໍ່? ໄປໂຮງຮຽນຢູ່ບໍ່? ກະບໍ່ໄດ້ເຂົ້າ ໄປອະນາໄມນຳພໍ່ເຖົ້າແມ່ເຖົ້າ ບໍ່ມີໃຜອະນາໄມ. ສ່ວນລູກຫຼານພໍ່ເຖົ້າກະເຮັດວຽກ ບໍ່ໄດ້ໄປ. ພໍ່ເຖົ້າກະໄປຢູ່ຕິ? ໄປ. ແຕ່ວ່າຊ່ວງນີ້ບໍ່ສະບາຍ. ພໍ່ເຖົ້າບໍ່ສະບາຍບໍ່? ໂດຍ ນ້ອງກະດຽວນີ້ລະ ມີແຕ່ ມີລະຊ່ວງ ຊ່ວງໄອ. ນ້ອງສອງຄົນຈະໄດ້ເຊົາແລ້ວບໍ່? ເຊົາໄຂ້ແລ້ວບໍ່? ກະສະພາບມັນຈ່ອຍ. ເພາະມື້ນັ້ນເຮົາມາ ມື້ນັ້ນນ້ອງລາວບໍ່ສະບາຍພີ່ນ້ອງເອີຍ. ຈ່ອຍລົງເບິດ. ນ້ອງລາວຈ່ອຍ ເພາະວ່ານ້ອງລາວມີສາມຄົນບໍ່ ຫຼືສີ່ຄົນ? ຫ້າ ຫ້າຄົນ. ໂດຍ. ປາດໂທ້ ຫຼາຍເກີນ ຫ້າຄົນພີ່ນ້ອງເອີຍ. ຕໍ່ຫ້າຄົນພຸ້ນນ້ອງລາວ. ໂດຍ. ແລ້ວກະຜູ້ໜຶ່ງຮຽນຢູ່ບໍ່? ຜູ້ນ້ອຍໆຮຽນຢູ່ບໍ່? ຫາຜູ້ ຜູ້ຍິງ ຫ້ອງ ປ.5 ປ.5 ແລ້ວ. ໂດຍ. ໂອ້ ມີແຕ່ຕັ້ງໃຈພີ່ນ້ອງເອີຍ ເພິ່ນຮຽນຮອດ ປ.5 ແລ້ວ. ເພິ່ນນ້ອງຮຽນ ມ.ຫຍັງ? ມ.ແລ້ວບໍ່? ມ.3 ມ.3. ໂດຍ. ນ້ອງໄດ້ຮຽນ ມ.3 ພີ່ນ້ອງເອີຍ. ເພາະວ່າຫວ່າງນັ້ນເຮົາມາກະພານ້ອງໄປຫາແນວຢູ່ແນວກິນເນາະ ຕາມຫ້ວຍຕາມຮ່ອງເນາະ. ໂດຍ. ເພາະວ່າໄປກັບນ້ອງຮານແດ່ ກັບບ່າວໂກ ເພິ່ນກະມ້ຽນແຫຼະໄມ້. ບັດນີ້ມື້ນີ້ນ້ອງກະໄປເຮັດຢູ່ບໍ່ ວຽກຢູ່ຫັ້ນ? ເຮັດ. ເຮັດບໍ່? ໂດຍ. ກະຊ່ວຍເບິ່ງພໍ່ເຖົ້າແມ່ເຖົ້າຈູດ. ລາວຈູດແລ້ວບໍ່? ໂດຍ. ກະຍັງອະນາໄມຢູ່ ຍັງທັນສະອາດ. ເບື້ອງໃດອະນາໄມ? ເບື້ອງລຸ່ມເບື້ອງເທິງ? ເບື້ອງເທິງ ບຳລຸງ ບໍ່ຕ້ອງໃຫ້ມັນ ເບື້ອງລຸ່ມ ແບບເບື້ອງເທິງເຮົາຈູດເລີຍ ອະນາໄມແລ້ວ. ເບື້ອງເທິງເຂົາອະນາໄມແລ້ວ. ໂດຍ. ໄປ ເຮົາໄປເບິ່ງໄດ້ບໍ່? ມ້ຽນປາທູເຈົ້າຫັ້ນ. ໄປ ເຮົາໄປເບິ່ງ ໄປ ໄປເບິ່ງ ຍ່າງກ່ອນເລີຍ ໄປ ໄປ. ນ້ອງຮານ ບ່າວອານົງລາວຖ່າຍນ້ອງຮານພີ່ນ້ອງ ບ່າວໂກມາຖ່າຍນ້ອງສາລີເນາະ. ໂດຍ. ເພາະວ່າຄົນລະຄົນ ຄົນລະໝ່ອງ ພາໄປເບິ່ງໄມ້ ດຽວຊິພາເບິ່ງໄມ້ເດີພີ່ນ້ອງເດີ. ກັບມາພຸ້ນແຫຼະ ເຮົາໄປເບິ່ງນັ້ນກ່ອນ ໝ່ອງລາວມ້ຽນກ່ອນ ເພາະວ່າລາວວ່າຕົວເອງມ້ຽນແດ່ແລ້ວ ມ້ຽນໄມ້ແດ່ແລ້ວມື້ນັ້ນ ອະນາໄມແຫຼະ. ບັນຍາກາດທາງບ້ານເນາະພີ່ນ້ອງ. ໂທ້ ນີ້ແຫຼະ ໃຊ່ແຫຼະ ຜູ້ໜຶ່ງ ໝູ່ຈະບໍ່? ໂດຍ. ລາວຊື່ຈັ່ງໃດ? ລາວມາຢູ່ບໍ່? ມາ ມາຫຍັງ? ເອີ້ນມາ ເອີ້ນມາ ໄປເບິ່ງນຳກັນພີ່ນ້ອງເອີຍ. ປາ ຈັກມື້ແລ້ວນ້ອງອະນາໄມນີ້? ຕັ້ງແຕ່ພວກນາຍບ່າວບໍ່ມາ. ໂອ້ ເພາະວ່າພວກນາຍບ່າວກໍຄາເບິ່ງ ຄາເຮັດຢູ່ເຮືອນນ້ອງເດີມພຸ້ນ ກໍເລີຍບໍ່ທັນໄດ້ມາ. ປ້າ ງົວເຂົາເຈົ້າພີ່ນ້ອງ ບັນຍາກາດຍາມແລງເນາະ ທາງໝູ່ບ້ານຊົນນະບົດ. ປ້າ ມີງົວມີຫຍັງ ຍາມແລງເຂົາເຈົ້າຈະໄລ່ງົວເຂົາເຈົ້າເຂົ້າຄອກ. ໄລ່ງົວເຂົ້າຄອກພີ້ ງົວຫຼາຍ. ແປນແລ້ວເດ້ ເລີ່ມແປນແລ້ວພີ່ນ້ອງ ບັດນີ້. ມື້ນີ້ກະຈູດບໍ່ນ້ອງ? ໂດຍ. ອໍ ມື້ນີ້ລະກະຈູດ. ຈັກຄົນອະນາໄມ? ພໍ່ເຖົ້າ ແມ່ເຖົ້າ ແລ້ວກໍຂ້ອຍ. ມີພໍ່ເຖົ້າ ແມ່ເຖົ້າ ແລ້ວກະເຈົ້າ. ໂດຍ. ໂອ້ ທາງນີ້ບໍ່ຕ້ອງອະນາໄມ ໃຫ້ນ້ຳແຫ້ງຈຶ່ງເອົາອອກ. ທາງນີ້ເດ້ ນີ້ບໍ່? ເອົາ ມາທາງນີ້ເບິ່ງນີ້. ບັດນີ້ທາງນີ້ກະອະນາໄມແຕ່ວ່າ? ໂດຍ ອະນາໄມ. ເບື້ອງນີ້ກະຊິອະນາໄມ? ໂດຍ. ທຳອິດຄືວ່າທາງນີ້ກ່ອນບໍ່ ເຂົາເຈົ້າໃຫ້ອະນາໄມ? ໂດຍ ກະໃຫ້ອະນາໄມ ແຕ່ວ່າກະອະນາໄມຢູ່ ແຕ່ວ່າບ່ອນນີ້ມີກະເພ ເຂົາວ່າ. ຈັ່ງໃດກະເອົາອອກເບິດແຕ່ວ່າເພິ່ນນີ້ນີ້? ໂດຍ. ເອົາອອກເບິດ ເພາະວ່າມັນຖືກສວນລາວເດ້. ໂດຍ. ສວນກາເຟ. ນີ້ພີ້ ອະນາໄມເບິດພີ່ນ້ອງເອີຍ. ນີ້ລາວຈູດແລ້ວເນາະ. ໂດຍ. ບັດແລ້ວ ບັດລຳນັງເນາະ ຕອນນີ້ເນາະ. ໂດຍ. ໄປ ໄປ ມາທາງນີ້ ໄປ. ທາງໃດພວກເຈົ້າຂຶ້ນບັດນີ້? ໄປກ່ອນເລີຍ ໄປກ່ອນ ສອງຄົນ ໝູ່ລາວ ໝູ່ນ້ອງສາລີ. ໂອ້ ໂຕ ນ້ອງສາລີເລີ່ມອັນນີ້ແລ້ວເດີພີ່ນ້ອງເດີ ກະຈູດແລ້ວເນາະ ນີ້ ຈູດແລ້ວ ນີ້ ນີ້ ນີ້. ມື້ນີ້ມາອັບເດດຂ່າວສານເນາະ ທາງບ້ານນ້ອງສາລີ ເພິ່ນກະອະນາໄມ ຈູດຮຽບຮ້ອຍ. ໄປ ຂຶ້ນເລີຍທາງເທິງ. ຮຶບ ຮຶບ. ຈັ່ງໃດກະທາງນີ້ແຫຼະເນາະ ທາງຂຶ້ນບໍ່ນ້ອງ? ກໍຈະເສຍທາງນີ້ແຫຼະເນາະ ທາງຂຶ້ນມາເຮືອນຫັ້ນນະ ຫຼືວ່າທາງພຸ້ນບໍ່ ຈະເສຍທາງບ່ອນເຮົານັ່ງມື້ນັ້ນບໍ່? ລາວອະນາໄມແລ້ວເດີພີ່ນ້ອງເອີຍ ອະນາໄມແລ້ວ ເລີ່ມແລ້ວ. ຈັກມື້ແລ້ວອະນາໄມນີ້ ໄດ້ແລ້ວບໍ່ ສາມ? ໄດ້. ບໍ່ມີຄົນ ມີແຕ່ພໍ່ເຖົ້າແມ່ເຖົ້າ ແລ້ວກໍນາງແກຊີ ນ້ອງແກຊີ. ນີ້ບໍ່ ຜູ້ນີ້ບໍ່? ໂດຍ. ສະບາຍດີແດ່ ໂດຍ ໝູ່ນ້ອງສາລີພີ່ນ້ອງ. ໂດຍ. ສະແດງວ່າໝ່ອງນີ້ແຫຼະເນາະນີ້ ເຂົາເສຍເຮືອນນີ້ເນາະ. ໂດຍ. ໄດ້ເຫັນນະ. ໝ່ອງລາວ ໝ່ອງເຂົາເສຍເຮືອນນີ້ແມ່ນໝ່ອງນີ້ພີ່ນ້ອງເອີຍ ເພາະວ່າຕອນນີ້ນ້ອງອະນາໄມແລ້ວ. ໂດຍ. ໝ່ອງເຮົາຢືນນີ້ແຫຼະ ງ່າຍໆເນາະ ນີ້ ໝ່ອງນີ້ແຫຼະ. ໂທ້ ບັດນີ້ໄມ້ໃຫຍ່ໆນີ້ກໍເອົາອອກ. ໂດຍ. ເຮັດເປັນຟືນ ເຮັດຟືນນະ ຟືນດັງໄຟ. ໂດຍ. ພໍໄດ້ດັງ. ມາ ນັ່ງ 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 ນັ່ງເວົ້າກ່ອນ ອັບເດດຂ່າວສານໃຫ້ພີ່ນ້ອງໄດ້ເບິ່ງເນາະ. ໂດຍ. ເພາະວ່າຫຼາຍມື້ແລ້ວທີ່ບໍ່ໄດ້ມາຢ້ຽມຢາມນ້ອງ. ຢູ່ບໍ່ໄດ້ ຕັ້ງກ້ອງ ເພາະວ່າໝ່ອງນີ້ພີ່ນ້ອງເອີຍ ໝ່ອງທີ່ວ່າລາວຈະເຮັດເຮືອນເນາະ. ອຶບ ສູງເກີນໄປ ກ້ອງເຮົາສູງເກີນໄປ ຢ້ານມັນລົ້ມພີ່ນ້ອງ. ພີ່ມາທາງນີ້ ມານັ່ງນຳອັນນີ້ກໍໄດ້ນີ້ ເອີ. ບ້ານນີ້ກະ ບ້ານນ້ອງສາລີນີ້ງາມແລ້ວເດ້ ບັດນີ້ພຸ້ນ ຊິລ້ຽວໄປທາງພຸ້ນເດ້ ຊິລ້ຽວໄປທາງລຸ່ມພຸ້ນ ອາລາດແລ້ວເດ້. ຖ້າ ລະດູຍາມແລ້ງນີ້ ຍາມດຳນາຫັ້ນ ຍາມດຳນາພຸ້ນ ຫຼຽວໄປທາງພຸ້ນ ພາເຫັນເຂົາເຈົ້າດຳນາອີກ. ງາມໝ່ອງນີ້ ສະແດງວ່າທາງນີ້ແມ່ນວ່າທາງໄປສວນເຂົາເນາະ. ແມ່ນ. ທາງໄປຮົ້ວໄປສວນພີ່ນ້ອງ ທາງນີ້ສະບາຍ. ຕອນແລງມາກະໄດ້ຍິນແຫຼະສຽງລົດຕອກໆ 4-5 ໂມງນີ້ ຕອກໆ ຕອດໆໆ ເລີຍແຫຼະ. ເພາະວ່າຢູ່ນີ້ກະ ນີ້ແຫຼະພີ່ນ້ອງເອີຍ ລາວກະຈູດອະນາໄມເນາະ ເຂດໜອງສາລີນີ້ ທີມງານເຮົາກະມາເບິ່ງມາຈອບມາອັບເດດຂ່າວສານຄືເກົ່າເດີ ພໍ່ແມ່ພີ່ນ້ອງເອີຍ ບໍ່ຖິ້ມບໍ່ປະເນາະ. ຜູ້ໃຫຍ່ໃຈບຸນເພິ່ນກະເບິ່ງຢູ່ ເພິ່ນກະຍັງລໍຢູ່ ເພາະວ່າເຂດທາງໜອງເດີມຫັ້ນຍັງບໍ່ທັນໄດ້ເສັດສິ້ນເນາະ ທາງນັ້ນເນາະ ຍັງບໍ່ທັນໄດ້ແລ້ວ. ບັດນີ້ທາງໜອງສາລີນີ້ກະ ໄມ້ກະໄດ້ເຄິ່ງໜຶ່ງແລ້ວເນາະ ງ່າຍໆ ໄມ້ຕອກເຊັ່ນໄດ້ເຄິ່ງໜຶ່ງແລ້ວ ຍັງອີກທີ່ເຫຼືອກະຄືຢູ່ນີ້ແຫຼະ ໂຕນີ້ແຫຼະ ນີ້ ຊິແມ່ນໂຕນີ້ແຫຼະ ໂຕເຂົາຕັດນີ້. ເຮົານອນແທ້ ຫຼືວ່າຫິວເຂົ້າ ເມື່ອຍພີ່ນ້ອງ. ມື້ວານນີ້ກະມາຄ່ຳເນາະ ມື້ວານນີ້ມາຈົນເດິກເລີຍ ມາກັບບ່າວອານົງ. ເພິ່ນກະເຮັດຢູ່ ອັບເດດກະເຮັດຢູ່ ຄູ່ມື້ເນາະ ຄູ່ມື້ບໍ່ນ້ອງມາເຮັດຢູ່ນີ້ນີ້? ໂດຍ. ໂອ້ ຄັກໆໆ ບັດນີ້ນີ້ ເຮືອນນ້ອງສາລີນີ້ ພຸ້ນ ເບິ່ງທາງທົ່ງນາພຸ້ນແຫຼະ. ຄິດເຫັນແຕ່ຕອນເຂົາເຈົ້າດຳນາ ຕອນເຂົ້າກຳລັງຂຽວ ກຳລັງຖອກ ໂອ້ຍ ສະບາຍ ແຮງງາມເລີຍບັດນີ້. ຄິດເຫັນແຕ່ຕອນນັ້ນແຫຼະ ເຂົ້າກຳລັງຖອກຫັ້ນ ໂອ້ຍ ງາມແຖວນີ້. ໂທລະສັບຮ້ອນແທ້ ລົງຄລິບກໍບໍ່ທັນໄດ້. ບັດນີ້ຈຶ່ງເອົາມາຈົກມາສັບເນາະ ພວກນີ້ນີ້ ພວກເປັນກະຕໍນີ້ ເອົາກະຈົກມາສັບໆໆ ໃຫ້ລະອຽດ ແລ້ວກໍໂຍນລົງຫຼຸມ. ມື້ອື່ນນ້ອງຊິເຮັດຫຍັງມື້ອື່ນ? ບໍ່ຮູ້ຄືກັນ ກະເບິ່ງນີ້ແຫຼະ ນອນໃຫ້. ກໍເບິ່ງແຕ່ວຽກໂຕນີ້ແຫຼະເນາະ. ໂດຍ. ນ້ອງກໍເຂົ້າຢູ່ບໍ່ໂຮງຮຽນ ຫຼືວ່າຂາດ? ກໍຂາດ ອາທິດນີ້ບໍ່ມີໃຜເຮັດນຳພໍ່ເຖົ້າແມ່ເຖົ້າ. ອໍ ຂາດຫຼາຍມື້ແລ້ວບໍ່? ຈັກມື້ແລ້ວຂາດໂຮງຮຽນນະ? ຕັ້ງແຕ່ວັນຈັນແລ້ວ. ຕັ້ງແຕ່ວັນຈັນ. ໂດຍ. ຫຼາຍມື້. ໂອ້ ນີ້ກໍ ທິດໜຶ່ງ ທິດໜຶ່ງແລ້ວເດ້ນີ້ ຂາດທິດໜຶ່ງແລ້ວເດ້. ຄູຊິບໍ່ວ່າບໍ່? ອາຈານຊິບໍ່ວ່າບໍ່? ອາຈານກໍຮູ້. ຮູ້. ບໍ່ຮູ້ຄືກັນ ແຕ່ວ່າຄັນມີວຽກຕອນຂ້ອຍຂາດກໍ ຄັນມີວຽກ ແຕ່ວ່າມີວຽກຂ້ອຍກໍຂາດຢູ່ນີ້. ໂດຍ. ໂອ້ຍ ຊິໄດ້ຂຶ້ນຫ້ອງບໍ່ແນວນີ້? ຢ້ານບໍ່ໄດ້ຂຶ້ນຫ້ອງໄດ໋ ຕົກຢູ່ຫ້ອງເກົ່າໄດ໋ ອາຍໝູ່ໄດ໋. ຜູ້ນີ້ກໍຮຽນບໍ່? ບໍ່. ບໍ່ໄດ້ຮຽນບໍ່? ໂດຍ. ຄິດວ່າລາວຮຽນ. ນ້ອງກະອັບເດດຂ່າວສານໃຫ້ພີ່ນ້ອງໄດ້ເບິ່ງຢູ່ ເຖິງແມ່ນວ່າທີມງານເຮົາຈະບໍ່ໄດ້ມາຖ່າຍມາຊ່ວຍເຫຼືອ ເພາະວ່າທີມງານເຮົາກະຄາເນາະ ພີ່ນ້ອງເນາະ ເພາະວ່າຄາທາງບ້ານນ້ອງເດີມ ເພື່ອເຕີມພະລັງໃຫ້ລາວ ເພາະວ່າໃກ້ຊິເສັດແລ້ວເນາະ. ງ່າຍໆກໍຄືເອົາບ້ານນ້ອງເດີມໃຫ້ເສັດກ່ອນ ແລ້ວຈຶ່ງມາຕໍ່ທີ່ບ້ານນ້ອງສາລີ ເພາະວ່າທາງບ້ານນ້ອງນີ້ກະ ນ້ອງກະອັບເດດຄືກັນພີ່ນ້ອງເອີຍ. ນ້ອງກະເກັບ ນ້ອງກະຈູດ ນ້ອງກະອະນາໄມເນາະ ງ່າຍໆ ອະນາໄມ ແລ້ວນ້ອງອະນາໄມແລ້ວ ບັດນີ້ຈຶ່ງຊິເອົາລົດດຸດມາດຸດມາແປງໜ້າດິນ ເພື່ອໃຫ້ມັນງາມ ເພື່ອໃຫ້ມັນສະດວກຕໍ່ການເຮັດວຽກ ເພື່ອຊ່າງຈະໄດ້ເຮັດວຽກງ່າຍ ເຮັດປູກເຮືອນ. ຢູ່ໝ່ອງດຽວແລ້ວບັດນີ້ ຢູ່ບ່ອນດຽວ. ບໍ່ຢ້ານຕິນ້ອງຢູ່ນີ້ນີ້? ບໍ່. ອໍ ບໍ່ຢ້ານດອກ ໃກ້ໆນີ້ ຫັ້ນກະເຮືອນຄົນລະຢູ່ຫັ້ນ. ໂດຍ. ຢູ່ກັບແມ່ເຖົ້າພໍ່ເຖົ້າແລ້ວເນາະ. ໂດຍ. ຄັນບອກກະຄືວ່າແຫຼະ ທາງບ້ານຊົນນະບົດເດີພີ່ນ້ອງເດີ ເຂົາເຈົ້າກະຈະມາຫຼິ້ນຫຼາຍ ຍາມແລງໆນີ້ ເອີ້ນກັນມາຫຼິ້ນ ມາຫຼິ້ນມາຫົວມາຊຸມມາແຊວເນາະ ທາງບ້ານເຂົາເຈົ້ານີ້ ເຂົາມາແບບວ່າມັນຊຸມນຸມເນາະ ງ່າຍໆ ຫຼືວ່າມານັ່ງໂສກັນ ຜູ້ເຖົ້າຜູ້ແກ່ ງ່າຍໆກະມານັ່ງສູບກອກ. ນ້ອງກະສູບບໍ່ກອກ? ບໍ່. ຄົນນີ້ເດ? ສູບ. ສູບ. ໂດຍ. ສູບແຕ່ນ້ອຍໆເລີຍ. ສູບແຕ່ອາຍຸຈັກປີແລ້ວນີ້? 13. 13. ນ້ອງສາລີເດ? 14. 14. ໂດຍ. ເປັນໝູ່ກັນເນາະ. ໂດຍ. ອໍ ລຸ້ນນ້ອງ. ລຸ້ນນ້ອງປີໜຶ່ງ ແຕ່ກະສ່ຳວ່າໝູ່ແຫຼະ ໄປນຳກັນເລື້ອຍໆ ຕ່ອຍເຕາະຕ້ອງຕ່ອຍ. ຜ້າເຮົາກໍບໍ່ໄດ້ຖື ບໍ່ໄດ້ຕັດໃຫ້ FC ເພິ່ນເບິ່ງແດ່. ມື້ນີ້ນ້ອງເຮັດອີ່ຫຍັງມື້ນີ້? ບ່ອນໃດນ້ອງເຮັດ? ກໍເຮັດຈູດນີ້ ນີ້. ຈູດ. ໂດຍ. ຈູດອັນນີ້ນີ້ບໍ່? ໂດຍ. ອໍ ນ້ອງກໍຈູດແຖວນີ້ພີ່ນ້ອງເອີຍ ເພາະວ່າມື້ອື່ນກະພີ້ແຫຼະ ເພາະວ່ານ້ອງເອງກະບໍ່ມີຜູ້ຊາຍ ມີແຕ່ພໍ່ເຖົ້າເພິ່ນ ພໍ່ເຖົ້າເພິ່ນກໍບໍ່ສະບາຍເນາະ. ໂດຍ. ໄດ້ຍິນນ້ອງເພິ່ນວ່າພໍ່ເຖົ້າເພິ່ນກໍບໍ່ສະບາຍ ເຫັນບໍ່ ໄມ້ໃຫຍ່ໆນີ້ກໍຍັງຢູ່ ບໍ່ມີໃຜເອົາອອກ. ມື້ອື່ນບາງທີບ່າວໂກກໍຊິມາທາງນີ້ເດີ. ໂດຍ. ຊິມາຊ່ອຍນ້ອງພີ່ນ້ອງເອີຍ. ນີ້ໆ ອັບເດດຂ່າວສານໝ່ອງນີ້ແຫຼະ ມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ມື້ອື່ນ. ໂອ້ ເຫັນໜ້າວຽກແລ້ວເນາະ FC ເຫັນໜ້າວຽກແລ້ວນີ້ ເຫັນໜ້າວຽກຂອງບ່າວໂກມາຖ່າຍນ້ອງສາລີທາງນີ້. ບາດນີ້ນະພີ່ນ້ອງເອີຍ ນ້ອງກໍຊິໄດ້ມີເຮືອນຫຼັງງາມໆເນາະ ມັກໂມເດີນ. ມີຮູບແລ້ວບໍ່? ຮູບເຮືອນແລ້ວບໍ່? ບໍ່. ບໍ່ມີ. ໂດຍ. ກໍຄືຈັ່ງຊີ້ເນາະ ງ່າຍໆ ກໍທີມງານເຮົາ ສາຍບຸນທາງພາກໃຕ້ເນາະ ຫຼືວ່າທາງກາງ ທີມງານບ່າວຕຽງເນາະ ທີມງານເຮົາກະບໍ່ປະ ກະຊິຊ່ວຍເຫຼືອເຕັມທີ່ເນາະ ທາງບ້ານນ້ອງສາລີ ຊ່ວຍເຫຼືອເຕັມທີ່ເລີຍເນາະ ບໍ່ປະບໍ່ຖິ້ມເນາະ ເຖິງຊິມີດຣາມາກະຊ່າງ ບໍ່ປະບໍ່ຖິ້ມ ບ່າວໂກກະຊິຊ່ວຍເຫຼືອເຕັມທີ່. ຖ້າເບິ່ງທາງຜູ້ໃຫຍ່ໃຈບຸນເພິ່ນອີກແດ່ເນາະ ບ່າວໂກກະຊິມາຊ່ວຍມື້ອື່ນ ມາຊ່ວຍເຫຼືອ ມາຕັດໄມ້ ມາຍໍມາກອງນີ້ແຫຼະ. ແຕ່ວ່າອັນນີ້ຮະ ເບື້ອງຕົ້ນມັນກະ ບ່າວໂກກໍບໍ່ໄດ້ມາເນາະ ວ່າໝ່ອງໃດເຂົາຊິປຸກເຮືອນກັນແທ້ ໝ່ອງໃດກະເຂົາຊິເຮັດອັນນີ້ ເຮົາກໍບໍ່ທັນໄດ້ຮູ້. ບາງທີກໍມີແຕ່ຊິເກັບໄມ້ຊຸມໃຫຍ່ໆນີ້ອອກລົງມາ ແລ້ວກໍກອງມື້ນີ້ຈູດໆ ແລ້ວກໍຊິຖາມພໍ່ເຖົ້າເພິ່ນອີກຕື່ມ. ບາງທີພໍ່ເຖົ້າເພິ່ນກໍຊິຮູ້ຄວາມແນ່ດອກ ຖ້າບໍ່ໄດ້ດື່ມສຸລາຫັ້ນ ເພິ່ນຈະເວົ້າໄດ້ຢູ່ດອກ. ຖາມແມ່ເຖົ້າເພິ່ນ ເພິ່ນຈະຮູ້ຢູ່. ບັນຍາກາດກໍດີດີພີ່ນ້ອງເອີຍ ທາງນີ້ເບິ່ງຕິ. ຝົນຕົກຢູ່ບໍ່ມື້ນີ້ທາງນີ້ ມື້ວານນີ້? ບໍ່. ມື້ວານບໍ່ຕົກບໍ່? ບໍ່. ມື້ນີ້ກະບໍ່ຕົກເນາະ. ໂດຍ. ມື້ນີ້ກໍຝົນບໍ່ຕົກພີ່ນ້ອງ ຖືວ່າສອງສາມມື້ນີ້ບໍ່ຕົກບໍ່? ສອງສາມມື້ນີ້ ບໍ່ຕົກ. ສອງສາມມື້ນີ້ຝົນບໍ່ໄດ້ຕົກພີ່ນ້ອງເອີຍ ທາງນີ້ ເພາະວ່າອາກາດດີເນາະ. ໂດຍ. ອາກາດເລີ່ມດີແລ້ວ. ນີ້ນະພີ່ນ້ອງເອີຍ ນ້ອງກໍອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ເພາະວ່ານ້ອງກໍໄດ້ເຮັດຢູ່ ບໍ່ແມ່ນວ່າຊິປະ ພໍ່ເຖົ້າເພິ່ນກໍມາຊ່ອຍຢູ່ເນາະ. ໂດຍ. ພໍ່ເຖົ້າເພິ່ນມາຊ່ອຍຢູ່ເດີພີ່ນ້ອງເດີ. ໂອ້ ເຫັນບໍ່ ເພິ່ນເກັບທາງນີ້ກໍກ້ຽງແດ່ ເພາະວ່າຕອນນັ້ນກະ ຍັງຫົກຢູ່ ເພາະວ່າຍັງຈູດຢູ່. ຍັງຈູດນີ້ ເພິ່ນກໍຈູດຮຽບຮ້ອຍ. ໂອເຄ ພີ່ນ້ອງເອີຍ. ບັດນີ້ນ້ອງຊິຮູ້ທາງນັ້ນເລີຍບໍ່ ທາງຂຶ້ນຫັ້ນ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນບໍ່? ຍັງບໍ່ທັນຮູ້ບໍ່? ເພາະວ່າກະຊິຫາທາງຂຶ້ນເຮືອນກ່ອນເນາະ ທາງຂຶ້ນເຮືອນນ້ອງສາລີກ່ອນ. ມັນຕ້ອງມີທາງຂຶ້ນ ທາງຊ່າງຂຶ້ນມາແປງເດ້. ຈັກໜ້ອຍລົດແທັກເຕີ ຫາລົດ ຕອນນີ້ຄືເລື່ອງງົບເນາະ ເລື່ອງງົບ ທາງເຂດນ້ອງສາລີນີ້ກະນຳບ່າວເຈັບ ເພິ່ນ ບ່າວເຈັບໃຫ້ເທົ່າໃດມື້ນັ້ນ? 2 ລ້ານ. 2 ລ້ານ 1 ແສນ. 2 ລ້ານ 1 ແສນ. ອໍ ກໍຄືວ່າຕົວນັ້ນຫັ້ນເປັນຂອງນ້ອງເອງເນາະ. ໂດຍ. ເພາະວ່າຜູ້ໃຫຍ່ເພິ່ນໃຫ້ທາງນ້ອງເອງ ບໍ່ແມ່ນວ່າເລື່ອງບ້ານເດີ ຕົວນັ້ນເດີພີ່ນ້ອງເດີ. ຕາມທີ່ບ່າວໂກໄດ້ຍິນບ່າວເຈັບເລົ່າເນາະ ເພິ່ນວ່າໃຫ້ນ້ອງໃຊ້ເອງຕົວນັ້ນ ຊື້ເຄື່ອງຊື້ຂອງ ແລ້ວກໍຊື້ຫຍັງ ຊື້ແນວກິນ ຊື້ເຂົ້າເນາະ ທາງນ້ອງເອງຕົວນັ້ນ ເພິ່ນໃຫ້ 2 ລ້ານ 1 ແສນ ຫຼືວ່າ 100 ໂດລາເນາະ ທາງນັ້ນເນາະ ພີ່ນ້ອງເນາະ. ໂດຍ. ມື້ນີ້ກໍມາຫາ ມື້ນັ້ນບ່າວເຈັບຖ່າຍຄ່ຳບໍ່ມື້ນັ້ນ? ຈັກໂມງລະຖ່າຍ? ປະມານ 10 ໂມງ. ໂດຍ ກໍປະມານ 9 10 ໂມງ. ໂອ້ 10 ໂມງກາງຄືນ ແຕ່ວ່າຕີ 3 ບໍ່ແມ່ນ 3 ທຸ່ມ ກີ້ວ່າ ກູວ່າຜິດພີ່ນ້ອງ 3 ທຸ່ມເນາະ. ກໍເດິກເຕີບເດ້ ເພິ່ນມາຖ່າຍກັບອາຕູນເນາະ ມື້ນັ້ນເນາະ ພີ່ນ້ອງເນາະ. ມື້ນີ້ກໍມາອັບເດດໃຫ້ພີ່ ມື້ນັ້ນຫັ້ນນ້ອງເຮັດວຽກແລ້ວບໍ່? ເຮັດແລ້ວບໍ່ທາງນີ້? ທາງນີ້ນີ້ ນ້ອງມາແລ້ວບໍ່? ມື້ ຍັງບໍ່? ໂອ້ ເຮັດແລ້ວ ເຮັດໜ້ອຍໜຶ່ງ. ໂດຍ ກັບນ້ອງ ນ້ອງແກ້ວສີ. ກັບນ້ອງແກ້ວສີ ລາວກໍມາຊ່ອຍເນາະ. ໂດຍ. ອີກຢ່າງລາວກໍບໍ່ຮຽນ ລາວບໍ່ໄດ້ຮຽນພີ່ນ້ອງເອີຍ. ອີກຢ່າງເນາະ ລາວເບິ່ງນ້ອງຢູ່ເຮືອນ. ອໍ. ລາວກໍເລີຍຊວນ. ບໍ່ມີໃຜ ລາວກໍມາຫາ ລາວອີ່ຕົນພໍ່ເຖົ້າກັບແມ່ເຖົ້າ. ອໍ ລາວອີ່ຕົນພໍ່ເຖົ້າແມ່ເຖົ້າ ລາວກໍມາຊ່ອຍເຈົ້າເນາະ. ໂດຍ ບໍ່ມີຄົນເຮັດ. ບໍ່ມີຄົນເຮັດ ບໍ່ມີຄົນຊ່ອຍ ລາວກໍມາຊ່ອຍ ເພາະວ່າມີແຕ່ສາມຄົນ ມີແມ່ເຖົ້ານ້ອງສາລີ ແລ້ວກະພໍ່ເຖົ້ານ້ອງສາລີ ແລ້ວກະນ້ອງສາລີເອງ ແລ້ວກະໝູ່ນ້ອງສາລີນີ້ມາຊ່ວຍຄົນໜຶ່ງ. ນ້ອງຫານເດ້ ມາຊ່ວຍຢູ່ບໍ່? ບໍ່. ເອີ ນ້ອງຫານບໍ່ໄດ້ມາບໍ່? ບໍ່. ນ້ອງຫານໄປວຽກເອງ. ໄປວຽກ. ນ້ອງຫານລາວໄປວຽກຕົວເອງເນາະ. ໂດຍ. ລາວກໍໄປວຽກຂອງລາວພີ່ນ້ອງເອີຍ ບໍ່ຕິເນາະ ໃຜໆກະມີງານເນາະ ຜູ້ໃດກະມີງານ. ມາໃໝ່ກໍມາອັບເດດເບິ່ງດ້ານຫຼັງເຮົາພີ່ນ້ອງເອີຍ ໂອ້ ເຫັນບໍ່ ອະນາໄມຮຽບຮ້ອຍເລີຍ ກະວ່າໂອເຄຢູ່ເດ້ ນ້ອງກະໄດ້ເຫັນຄວາມຕັ້ງອົກຕັ້ງໃຈຂອງນ້ອງເນາະ ເພາະວ່າພວກນ້ອງກະເຮັດແລ້ວ ເຮັດໃຫ້ FC ໄດ້ເຫັນເນາະ ຫຼືວ່າເຮັດໃຫ້ທີມງານເຮົາໄດ້ເຫັນວ່າ ເອີ ນ້ອງກະມຸ່ງໝັ້ນ ເພາະບໍ່ອັນນີ້ ບໍ່ຂີ້ຄ້ານ ພໍ່ເຖົ້າເພິ່ນກະເຮັດເນາະ ນີ້ກະໄດ້ສ່ຳນີ້ແລ້ວເນາະ. ໂດຍ. ໂອເຄ ພີ່ນ້ອງເອີຍ ຄລິບນີ້ບ່າວໂກກໍຊິຈົບໄປພຽງເທົ່ານີ້ເນາະ. ໂດຍ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກະນ້ອງສາລີເນາະ ເພື່ອທຳບ້ານນ້ອງໃຫ້ສຳເລັດເສັດສິ້ນເນາະ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນ. ແລ້ວເຈີກັນ EP ໜ້າ ພີ່ນ້ອງເອີຍ.